ສະບາຍດີທຸກຄົນ ມື້ນີ້ເຮົາຈະມາຊວນກິນເຂົ້າເນາະ. ອັນນີ້ແຈ່ວເນາະ ກິນແບບບ້ານໆນີ້ ກ້ອຍປາເນາະ ມີຜັກນີ້. ມາ ມາ ມາທຸກຄົນມາ ນີ້ຕົ້ມເນາະ ອາຫານບ້ານເຮົາ. ມາ ມາ ມາກິນເຂົ້ານຳກັນທຸກຄົນມາ. ພັກທ່ຽງບໍ່ມີຫຍັງເຮັດເນາະ ຊວນພີ່ນ້ອງມາກິນເຂົ້ານຳກັນ ອາຫານບ້ານນາເຮົາເອງ. ກ້ອຍປາພີ່ນ້ອງ ກ້ອຍປາ ໝາກຖົ່ວ ໝາກຖົ່ວ. ຄັກພີ່ນ້ອງ ຄັກ ກິນເອົາທ່ຽງນຳກັນເນາະ ເອົາເຜັດ. ມາພີ່ນ້ອງມາ ສະບາຍດີທຸກຄົນເນາະ. ຜູ້ທີ່ເຂົ້າມາໃໝ່ກໍກົດໄລກົດແຊເດີ. ອາຫານບ້ານເຮົາ ຜັກປູກເອງພີ່ນ້ອງ ສົດໆຮ້ອນໆ. ບໍ່ມີຫຍັງກິນພີ່ນ້ອງເອີຍ. ບ້ານເຮົາອຶດອາຫານເນາະ. ໝາກຖົ່ວຮະ ໝາກແຕງ. ບໍ່ແຊບພີ່ນ້ອງ ຕົ້ມປາ ໂອ້ຍ ກິນຕົວສວຍເນາະ. ປັບ ແຊບ ເຜັດ ກັດບາດລະໜ່ວຍເລີຍພີ່ນ້ອງເອີຍ. ອີສານບ້ານເຮົາ ຂອງລາວ ມັກກິນແບບນີ້ເນາະ. ກິນຜັກໃສ່ຫຼາຍໆເນາະ ຈະມີວິຕາມິນ. ຝາກກົດໄລກົດແຊເດີພີ່ນ້ອງເອີຍ ເພື່ອເປັນກຳລັງໃຈເນາະ. ເພື່ອເປັນກຳລັງໃຈໃນການເຮັດຄລິບຂອງຂ້າພະເຈົ້າເນາະ. ກ້ອຍປາພີ່ນ້ອງ ແຊບໆ. ຜັກສະຫຼັດເນາະ ຜັກປອດສານພິດ ປູກເອງ. ຊີວິດພໍພຽງ ຊີວິດພໍພຽງ. ເຂົ້າກ້າງຫຼາຍ ໂອ້ ຜົງສີບົດບໍ່ຢາກແໜ້ນ. ມາເດີ ມາເດີທຸກຄົນ ກິນເຂົ້ານຳກັນເນາະ. ຜັກກິນໃສ່ຫຼາຍໆ ດີຕໍ່ສຸຂະພາບ. ປອດສານພິດພີ່ນ້ອງ. ປູກເອງກັບມືເນາະ. ແຊບໆ ພີ່ນ້ອງ ແຊບໆ. ຍາມເພນບັດນີ້ບໍ່ຮູ້ຊິກິນຫຍັງເນາະ ຕະຫຼາດກໍເລີ່ມຮ້ອນ. ຄະແນນໂຄວິດກະບ້ານເຮົາບໍ່ຄ່ອຍລະບາດປານໃດ ສ່ວນຫຼາຍກະມີແຕ່ຕ່າງປະເທດເນາະ ພີ່ນ້ອງເນາະ. ຂໍ້ດີຄືແນວນີ້ນະ ບ້ານເຮົາ. ອາກາດກໍປ່ຽນແປງຕະຫຼອດ ປ່ຽນແປງຈົນຕາມບໍ່ທັນ ບາດໜຶ່ງຮ້ອນ ບາດໜຶ່ງໜາວ. ແຊບພີ່ນ້ອງ ມາເພິດມັນຂາດບໍ່ໄດ້. ເບິ່ງຄືລາບເນາະ. ເຂົ້າຍັງມີກ້າງໜ້ອຍໜຶ່ງພີ່ນ້ອງເອີຍ. ກິນເຂົ້າຜູ້ດຽວ ມາເດີທຸກຄົນ ມາເດີ. ອາຫານທ່ຽງແຊບໆ ຕົ້ມສົມໆ ນີ້ ໂອ້ຍ ສຸດຍອດເລີຍ. ກ້າງຫຼາຍພີ່ນ້ອງ ປາ ປາໜອງ ປາໜອງ. ບາຍບາຍ ພໍ້ກັນໃໝ່ຄລິບໜ້າພີ່ນ້ອງ.